ຂ້ອຍຊື້ອັນນັ້ນມາແມ່ຕູ້ ໄອ້ໂຄມມາໃຫ້ເຈົ້າ. ນີ້ເດ້ ຄືກໍແມ່ງົມຢູ່ ແມ່ຄຸ້ງ ນີ້ ເບິ່ງດູ ເຈົ້າໃສ່ເປັນບໍ່? ໃສ່ສາຍມັນແລ້ວໃສ່ໃຫ້ລາວແດ່ເດີເຈົ້າ. ອັນເດ້ ເອົາວ່າອັນ ໄປກ້ານໄປ ເມື່ອວານນີ້ວ່າຝົນຕົກ ວານນີ້ຝົນຕົກ ເບິ່ງເນາະ ລະລົມບາດນີ້ລະຢ້ານ ແລ້ວກໍພາກັນໄປຢູ່ຖຽງ ໄປກາງຄືນລູກເອີຍ ພາກັນງົມໄປພຸ້ນນະ ຢ້ານ ໄປຢູ່ຖຽງ ບໍ່ມີໂຄມ ບໍ່ ຢ້ານລົມຫັ້ນນະ ແບບ ຢ້ານລົມເອົາອັນນີ້ໄປ ໄປຊື້ສອງຫົວມາໃຫ້ພໍ່ຕູ້ກັບແມ່ຕູ້ ໄວ້ຊື້ແສງ ໄປຊົນຢູ່ຖຽງເຂົາພຸ້ນນະ ກັບຂະໜົມນີ້ ເອົາປັນກັນກິນເດີ ໃຫ້ບັກກີ້ນ້ອຍ ປັນແມ່ຕູ້ກິນເດີ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆ ຄັບ. ມາເຮືອນນ້ອງເທບ ແມ່ນ້ອງເທບ ຈັກເພິ່ນໄປທາງໃດ ເບິ່ງຊິຖາມເບິ່ງຄົນແຖວນີ້ແຫຼະ ນີ້ເດ້. ອ້າວ ສະບາຍດີເດີ. ສະບາຍດີ. ແມ່ນ້ອງເທບເພິ່ນໄປທາງໃດນໍນີ້? ລາວອອກນາແຕ່ເຊົ້າພຸ້ນ. ບໍ່ທັນມາ ຄ່ຳແລ້ວກໍໄດ້. ຍັງ ແຕ່ເກົ່າລາວມາໄວ ແຕ່ດຽວນີ້ຍັງບໍ່ທັນມາ. ອໍ ແຕ່ເກົ່າລາວມາແຕ່ເວັນກວ່ານີ້. ແຕ່ເກົ່າມາຢູ່ເນາະ. ແມ່ນ. ມານີ້ມາບໍ່ ຫຼືນອນນາຕາມເບິ່ງ? ຈັງຫວະ ຄືຄ່ຳແລ້ວ. ຄືຄ່ຳແລ້ວເນາະ ມືດແລ້ວ. ນີ້ພີ່ນ້ອງ ບໍ່ມີຄົນຢູ່ເລີຍ ຈັກໄປທາງໃດພີ່ນ້ອງເອີຍ. ວ່າຊິເຂົ້າມາຫາແຕ່ຫົວແລງ ບັດແຕ່ເວັນບັດຄາວຽກພີ່ນ້ອງເອີຍ ຕິດບານປະຕູຫາກັນແລ້ວ ເກັບງານກອກໆແກກໆ ພື້ນທີ່ແຄບເກີນພີ່ນ້ອງເອີຍ ນີ້ເຮັດຫຍັງກໍບໍ່ໄດ້. ປຸກຫ້ອງນ້ຳໃຫ້ກໍບໍ່ໄດ້ ຢູ່ນີ້ສ້າງ ຢູ່ຫັ້ນວາງເກັບຟືນ ຢູ່ນີ້ເຮືອນຕັ້ງ. ເອົ້າ ບາດນີ້ມີແຕ່ວ່າທາງເຮົາຊິຕາມອອກໄປເບິ່ງຢູ່ນາກ່ອນ ເທື່ອເພິ່ນໄປນາເນາະພີ່ນ້ອງ. ປະ ຕາມມາຮອດນາພີ່ນ້ອງເອີຍ ມາຮອດກໍພໍດີເພິ່ນກຳລັງອວາຍລົດຊິເມືອພີ່ນ້ອງເອີຍ. ໂຕ ໄປຫາຢູ່ເຮືອນຢູ່ຊານເພິ່ນກໍບໍ່ເຫັນ. ເອົາ ທັກທາຍສະບາຍດີເດີເອື້ອຍເດີ. ສະບາຍດີ. ກຳລັງຕຽມຊິເມືອບໍ່ນີ້? ແມ່ນ. ໄດ້ຫຍັງອັນນີ້? ງິ້ວ. ເອົາ ໄດ້ງິ້ວເນາະ. ໂອ້ ພໍ່ຕູ້ແມ່ຕູ້ເພິ່ນນອນນາບໍ່? ໂດຍ. ໂອ້ ໄປໆ ໄປນັ່ງຈັກໜ້ອຍກັນ ຢູ່ຖຽງກັນ. ໃຫ້ຖືເອົາກັນເນາະ. ພີ່ນ້ອງເອີຍ ອັນນີ້ ນີ້ ໂອ້ ກຳລັງຕຽມຂອງກິນຊິເມືອສູ່ລູກກິນຢູ່ເຮືອນ. ແມ່ນ. ໄດ້ຫຍັງອັນນະ? ລາບເປັດ. ໂອ້ ສະແດງວ່າຂ້າເປັດພໍ່ຕູ້. ແມ່ນ. ໂອ້ ກຳລັງວ່າຊິເມືອພີ່ນ້ອງ ເພິ່ນກໍໄດ້. ພໍ່ໃຫຍ່ເຮັດຫຍັງນີ້? ພໍ່ໃຫຍ່ກໍຖຽງນານີ້. ສະບາຍດີເດີ. ບໍ່ໄດ້ຢູ່ ແຕ່ວ່າປີນີ້ນະ ເປັນໃດຈັ່ງວ່າບໍ່ໄດ້ຢູ່? ໂອ້ ມັນບໍ່ມີພຽງແລ້ວນະ. ບໍ່ມີແຜ່ນມີຜານີ້ບໍ່? ແມ່ນ ເງິນກໍອຶດ ຄືອຶດແຕ່ເງິນກໍໄດ້. ໂອ້ ບໍ່ໄດ້ຢູ່ ເລື່ອງແຜ່ນຜາ ເອົາຜ້າກະຈາດມາຕີໃສ່ກໍໄດ້ບໍ່? ບໍ່ມີຜ້າກໍເອົາຜ້າໃນຂ້າງກໍໄດ້ ເຮົາວ່າຄັນແນມັນມີແປ້ນປູ. ໂອ້ ເອົາຜ້າບັດກັ້ງກໍໄດ້ ຄັນແນມີແປ້ນຂຶ້ນນັ່ງ. ສະບາຍດີເດີພໍ່ໃຫຍ່ເດີ. ໄປນອນໄດ້. ລາວບໍ່ຄ່ອຍໄດ້ຍິນບໍ່ພໍ່ໃຫຍ່ກໍໄດ້? ຂ້ອຍໄດ້ຍິນລະຫູນະ. ເອີ ແມ່ເຖົ້າຄືກັນ. ແມ່ເຖົ້າ ແມ່ເຖົ້າກໍຢາກນັ່ງຈ້ຳກັນ. ແມ່ເຖົ້າສີຮວນບໍ່? ເຖົ້າສີພູນ. ສີພູນ ເຈົ້ານັ້ນສີຮວນເນາະ. ເຖົ້າສີຮວນເຮົາ. ນີ້ແຫຼະພີ່ນ້ອງ ຖຽງນາເພິ່ນກໍບໍ່ມີແຜ່ນມີຜາ ບໍ່ມີແປ້ນ ເພິ່ນຢາກຢູ່ກໍບໍ່ໄດ້ຢູ່. ໜ້າຝົນກໍໃກ້ຈັ້ນຈໍ້ເຂົ້າມາແລ້ວເດ້ນີ້ເນາະ. ນັ້ນເດ້ ໂອ້ ໄດ້ຜ້າບັດມາຂັງບໍ່ພໍ່ໃຫຍ່? ລາວບໍ່ໄດ້ຍິນດອກພີ່ນ້ອງ ໄອ້ຖາມກໍ ນີ້ເພິ່ນຢາກໄດ້ແປ້ນ ແລ້ວກໍໄມ້ຂາງ ໄມ້ມາກາດ ກາດແລ້ວຕອກແປ້ນໃສ່ພີ່ນ້ອງເອີຍ. ໄປນຳແມ່ໃຫຍ່ພຸ້ນ. ກາງຄືນນີ້ເອົາຫຍັງໄຕ້ອັນນີ້? ຮະ? ແມ່ນບໍ່? ເອີ ເອົາຕະກຽງຫັ້ນແລ້ວ. ໄຕ້ຕະກຽງ. ແມ່ນ. ເອົາແລ້ວ ວ່າໄຟໂຊລາເຊວເດ້ຊັ້ນນະ. ຕາຍລະ ຕາຍລະ. ບໍ່ຮູ້ ຄັນອັນ ຄົນຊິບໍ່ລັກບໍ່ ຄັນຊື້ມານະ? ບໍ່ໄດ້ ທີ່ວ່າເທົ່າໃດປີນີ້ນະ. ເຈົ້າບໍ່ມີຄົນເຝົ້າເດ້ຊະ. ນີ້ມັນບໍ່ມີຜູ້ໃດໄປດອກ. ເອົາມານັ່ງໃນນີ້ ຮ້ອງແມ່ຕູ້ ແມ່ຕູ້ມາ ແມ່ຕູ້ ນະນີ້. ໂອ້ ລາວເຮັດຫຍັງນະ? ລາວຖືສຽມມາແຕ່ໃສນີ້? ກອກແກກໆ ໂອ້ ລາວປູກໄວ້. ເອົາມາ ມານັ່ງ ນັ່ງ ນັ່ງ ນັ່ງ. ນີ້ລະພີ່ນ້ອງ ໄອ້ບ່ອນຢູ່ເພິ່ນໃກ້ຝົນເຂົ້າມາແລ້ວ ຈັກຊິຢູ່ຈັ່ງໃດຄັນຝົນຕົກ. ໄປຖຽງໃໝ່ກໍບໍ່ມີແປ້ນ ກຳລັງຂຶ້ນໄດ້ຊ່ຳນັ້ນ ໃຜກໍອັນຕັ້ງຂຶ້ນມຸງໃຫ້ນັ້ນນະເອື້ອຍ. ອັນນັ້ນນະ. ແມ່ນ. ລຸງເລາະຫັ້ນແຫຼະ. ລຸງເລາະ. ຜົວເອື້ອຍເຮົາຫັ້ນເດ້. ເຮັດໃດຈຶ່ງມີທຶນແທ້ໂຕນະ? ຮະ? ອັນໂຕເຄິ່ງໜຶ່ງນະ. ແມ່ນ. ເອົາອັນ ບ່າວລີບໍ່ຊື້ສັງກະສີໃຫ້ ຫຼືບ່າວຫຍັງ? ບ່າວຕຽງ. ບ່າວຕຽງ. ໂອ້ ຂ້ອຍລະຢ້ານຄົນລັກວ່າຊື້ແສງໂຊລາເຊວມາໃຫ້ກໍໄດ້. ເອົາໃຫ້ແມ່ຕູ້ນັ່ງກາງເນາະ. ຂ້ອຍຊື້ອັນນັ້ນມາແມ່ຕູ້ ໄອ້ໂຄມມາໃຫ້ເຈົ້າ. ນີ້ເດ້. ຄືກໍແມ່ງົມຢູ່ ເບິ່ງກຸ້ງ. ນີ້ ເບິ່ງດູ ເຈົ້າໃສ່ເປັນບໍ່? ໃສ່ສາຍມັນແລ້ວໃສ່ໃຫ້ລາວແດ່ເດີເຈົ້າ. ອັນນີ້ ເອົາວ່າອັນ ໄປກ້ານໄປເຍືອ. ມື້ວານນີ້ວ່າຝົນຕົກ ມື້ວານນີ້ຝົນຕົກ. ເບິ່ງເນາະ. ລະລົມບາດນີ້ລະຢ້ານ ແລ້ວກໍພາກັນໄປຢູ່ຖຽງ ໄປກາງຄືນລູກເອີຍ ພາກັນງົມໄປພຸ້ນນະ. ຢ້ານ ໄປຢູ່ ບໍ່ມີໂຄມ. ບໍ່ ຢ້ານລົມຫັ້ນນະ ແບບ ຢ້ານລົມເອົາອັນນີ້ໄປ. ໄປຊື້ສອງຫົວມາໃຫ້ພໍ່ຕູ້ກັບແມ່ຕູ້ ໄວ້ຊື້ແສງ ໂຊລາເຊວ ຢ້ານຄົນລັກ. ກັບຂະໜົມນີ້ ເອົາປັນກັນກິນເດີ ໃຫ້ບັກກີ້ນ້ອຍ ປັນແມ່ຕູ້ກິນເດີ. ພາກັນງົມ ໂອ້ຍ ວ່າພາກັນງົມໄປຊິຕົກໂຊກຕົກເຫວແລ້ວ ທ່ານຜູ້ຊົມເອີຍ ຖ້າຂ້ອຍແດ່ ຜົວມັນໄປລຸບໆໆ ບໍ່ໄດ້ຫຼຽວຫຼັງ. ໂອ້ ກະຄຸບກະພາບແລ້ວ ແມ່ຜູ້ບໍ່ເຫັນຮຸ່ງນະ. ມັນກໍຊິໃສ່ສາຍ ຕາເພິ່ນໄດ້ແຈ້ງ. ເອົາໄປສ້າງນຳໄຟຟ້າກໍໄດ້ເນາະ. ສັ່ງລະເດ້ ໂຊລາເຊວກະ ສັ່ງນຳໃຜລະ? ສັ່ງນຳເພຈ. ໄດ້ລະບໍ່? ຍັງບໍ່ໄດ້ມາສົ່ງ. ຂາຍໝູນັ້ນແຫຼະ. ຂາຍລະບໍ່ໝູໂຕນັ້ນນະ? ຂາຍລະ. ຂາຍມາຊື້ໂຊລາເຊວນະ. ເອົາແລ້ວ. ມັນບໍ່ມີໄຟ. ຖ້າວ່າບໍ່ເຫັນຮຸ່ງ. ໝູໂຕດຽວກໍຂາຍ. ອໍ ແຕ່ຂ້ອຍລະວ່າຊິຊື້ເຂົ້າມາຢູ່ ພັດອັນ ຢ້ານມັນເສຍ ຜູ້ໃຫຍ່ເພິ່ນເວົ້ານະ ກໍເລີຍຊິຊື້ໂຄມມາໃຫ້ສາກ່ອນ ເຂົ້າໄປເບິ່ງກ່ອນ ເພິ່ນວ່າ. ມັນບໍ່ໄດ້ແພງດອກ 200,000 ປາຍຫັ້ນນະ ຫາກຈັກຊິນ້ອຍຊິໃຫຍ່. ລະລອງເບິ່ງ ວ່າສັ່ງມາລອງເບິ່ງ. ຖ້າອັນເບິ່ງກ່ອນເນາະ ຄັນໄດ້ມາບໍ່ເປັນມັນເປັນແກວ ຈັ່ງຊື້ເຂົ້າມາໃໝ່. ຫັ້ນເດ້ ງົບຜູ້ໃຫຍ່ເພິ່ນກໍເລັກໆນ້ອຍໆແລ້ວ ພໍໄດ້ຊື້. ຖຽງແລ້ວກໍມັນບໍ່ມີຜ້າ ແມ່ກໍປົບແລ້ວ ມັນບໍ່ມີຫວັງຢູ່ຫັ້ນ. ປົບກາງຄືນເລີຍ. ໄປກາງຄືນ. ໃຫ້ໂຄມໄປຢູ່ໃນຫັ້ນ. ໄປຢູ່ໃນຖຽງນັ້ນ ຖຽງເຮືອນ. ແກະກິນນຳ ເມື່ອກີ້ຂະໜົມນະ ແກະສູ່ແມ່ຕູ້ ພໍ່ຕູ້ກິນເລີຍ. ແມ່ກໍ ໂອ້ຍ ທຸກຍາກ. ເອົາ ພໍ່ຕູ້ໄດ້ໂຄມລະບາດນີ້. ຢ້ານແຕ່ ລະກ້ານເປັນບໍ່? ນີ້ສາຍສາກມັນ ຊື້ສອງຫົວມາໃຫ້. ໄຄຢູ່ໂຄມຄູ່ມື້ນີ້ມັນທົນເນາະ ເຂົາເຮັດອັນ ເຖິງຊິນ້ອຍກໍນ້ອຍແບບຮຸ່ງບໍ່ຄືແຕ່ກີ້. ສີເຫຼືອງກ້ານຄັກເດ້ ສີເຫຼືອງໂຄມ. ໂອ້ຍ ຄັນມີແຜ່ນມີຜ້າແມ່ກໍບໍ່ປົບ ແລ້ວກາງຄືນແມ່ກໍຊິຢູ່ຫັ້ນແຫຼະ. ບໍ່ມີຜ້າມັນກໍປົບແລ້ວບາດນີ້. ຈັກຖືກບໍ່ຖືກ. ຖືກລະ ໃສ່ຖືກລະແບບນັ້ນນະ. ມາ ຂ້ອຍໃສ່ໃຫ້ມາ. ເດ້ ກ້ານກໍຄັກລະໃສ່ຫົວ. ໂອ້ ໄປຫາຢູ່ເຮືອນ ເພິ່ນບໍ່ເຫັນໃຜອອກມາແຕ່ເຊົ້າບໍ່? ແຕ່ເຊົ້າພຸ້ນລະ. ໂອ້ ຕະກີ້ມື້ອື່ນກໍວ່າຊິມາອີກວ່າ. ມາລະຊິໄປຫາໜໍ່ໄມ້ ອີແມ່ເວົ້າກິນບໍ່ໄດ້ຄືໄປຢູ່ ຫາມາຂາຍ. ອໍ ຫາໜໍ່ໄມ້ມາຂາຍເພິ່ນເວົ້າພຸ້ນ. ໂອ້ຍ ລູກເອີຍ ງົມໄປ ຈັ່ງໃດກໍໄມ້ຖັງບາດ ແມ່ເວົ້າຈັ່ງໃດໄມ້ຖັງຄໍຖັງພຽງ. ຄ່ອຍໄປ. ເປັນໄດຈະອັນ ອ້າຍແຊມລາວຕິດຕໍ່ມາຢູ່ບໍ່ຊະ? ຕິດຕໍ່ມາຢູ່. ຕິດຕໍ່ກັນຢູ່ ແຕ່ວ່າໃຜກໍຄືເຫັນນີ້ແຫຼະເນາະ. ແມ່ນ. ສຽງຫຍັງ? ສຽງລົດໄຖ. ລົດໄຖ ເພິ່ນຈ້າງມາໄຖນີ້ເດ້ນະ. ຈັກຊິໄດ້ສານຕໍ່ຫຼືບໍ່ ຖຽງກັນເນາະ. ຖຽງນາກໍຟັງເບິ່ງຜູ້ຫຼັກຜູ້ໃຫຍ່ເພິ່ນ. ອັນແລະວ່າບໍ່ໄດ້ແທ້ກໍໄດ້ອັນປູກໍພໍລະນະ. ບໍ່ໄດ້ກໍໄດ້ຫຼາຍກວ່າຫັ້ນເນາະ. ເຂົ້ານະ ໄດ້ປູໄດ້ຜາກໍໄດ້ແລ້ວ. ອ້າວ ມື້ກີ້ນ້ອຍໄປ ໄດ້ຜາກໍໄດ້ແຫຼະ. ພໍ່ຕູ້ກິນບໍ່ ເອົາມາສູ່ແມ່ຕູ້ກິນ. ປັນກັນກິນຂະໜົມນວມ ຜູ້ເຖົ້າເພິ່ນກິນເປັນຢູ່ດອກແບບນີ້ເນາະແມ່ຕູ້. ນອນນາສອງເຖົ້າວ່າແຕ່ລະມື້ນະ. ສອງເຖົ້າ. ອໍ ເຈົ້າລະມາກາງເວັນລະມາຢູ່ນຳພໍ່ນຳແມ່ ຄ່ຳລະເມືອຢູ່ນຳລູກຢູ່ພຸ້ນ. ສະແດງວ່າລູກຢູ່ພຸ້ນນະ ຢູ່ສອງຄົນບໍ່ ຫຼືຜູ້ດຽວ? ຜູ້ດຽວ ເທົ່າແຕ່ນ້ອງໄທຫັ້ນແຫຼະ. ອໍ ໂດຍ ໂດຍ ໂດຍ. ວ່າຢາກມາຫາຫັ້ນຫານີ້ຫັ້ນແຫຼະ ເທື່ອບັດເລາະດອກກະຈອກກະຈຽວແຖວນີ້ເນາະ. ບໍ່ໄດ້ກິນເນາະ. ແມ່ນ. ດຽວໃກ້ໆ ໄປນີ້ລະ. ໂອ້ ສ້າງເປັນອີ່ຫຼີເນາະ. ແລ້ວປີນີ້ໄດ້ຫວ່ານແລ້ວບໍ່ສະເຂົ້ານະ? ບໍ່ໄດ້ເຮັດດອກ ມັນບໍ່ມີເງິນ. ບໍ່ມີເງິນລູກເອີຍ ບໍ່ເຮັດນາ ແມ່ເວົ້າ ມັນກໍບໍ່ມີ ເຮັດລົດໂຕກໍບໍ່ມີ. ຂ້ອຍຊິຖາມ ເບິ່ງກ່ອນ ເພິ່ນບໍ່ເຮັດ. ຖ້າ ປີນີ້ນະ ຊິໄດ້ເຮັດນີ້ ເງິນນີ້ຕ້ອງມີເທົ່າໃດຈັ່ງເຮັດໄດ້? ກໍບໍ່ຮູ້ ຈັ່ງຊິຈ້າງໝູ່ໄດ້ ຕາມເຈົ້າຜູ້ເຄີຍເຮັດ. ເຮົາກໍບໍ່ເຄີຍຈ້າງ ບໍ່ເຄີຍຈ້າງ ເຄີຍຫວ່ານ. ອໍ ເພາະວ່ານາລຸງເພິ່ນເລີຍເນາະແມ່ ເພິ່ນບໍ່ເຮັດປີນີ້ ເພິ່ນເຮັດແຕ່ທົ່ງ ເພິ່ນເຮັດແຕ່ທົ່ງດຽວ ອັນນັ້ນເພິ່ນທົ່ງນີ້ນະ ເພິ່ນບໍ່ເຮັດແຕ່ກ່ຽວ ເກົ່າເຮັດນຳເພິ່ນ ຊ່ອຍເພິ່ນ. ປີນີ້ເພິ່ນບໍ່ເຮັດ ນ້ຳມັນແພງ ເພິ່ນວ່າລະຊິເຮັດແຕ່ທົ່ງນັ້ນ ມີເງິນຊື້ນ້ຳມັນ. ແລ້ວເຂົາເຈົ້າຍັງຈຸ້ມຄຶດແລ້ວສາບານ. ແມ່ນຫັ້ນລະ ແຕ່ເກົ່າຍັງເຮັດນຳລາວ ລາວພາເຮັດ ຊ່ອຍເພິ່ນ ດູເພິ່ນໃຫ້ຊ່ຳໃດກໍກິນ ປີນີ້ເພິ່ນກໍໃຫ້ 10 ສອບ 10 ສອບ ກິນແຕ່ດອກຕາມກົ້ນເນາະ ມັນກໍເບິດແຫຼະ. ປີນີ້ລາວວ່ານ້ຳມັນແພງ ລາວກໍບໍ່ມີເງິນ ວ່າບໍ່ໄຫວ ລາວເຮັດແຕ່ທົ່ງດຽວ ທົ່ງນາທົ່ງເພິ່ນ. ຍາກເຕີບຊະເນາະ. ແມ່ນ. ນ້ຳມັນແພງ ວ່າລາວກໍບໍ່ມີເງິນມີຄຳ ລາວກໍໄດ້ ບໍ່ໄດ້ເຮັດ ເຂົາເຈົ້າກໍບາດ ແຮງ ແຮງໄດ້ຊື້ ແຮງບໍ່ໄດ້ກິນ ຂະໜາດເຮັດກໍຍັງບໍ່ກຸ້ມກິນ. ຄອງແລ້ວ ເຮົາກໍຍັງເວົ້າຢູ່ ຊິກິນເຂົ້າຊິໄດ້ ວ່າອຸກໃຈ ກິນວ່າໄດ້ ເວົ້າກັນຊິກິນແບບໃດລູກ ນາບໍ່ໄດ້ເຮັດ ບໍ່ຈັກ. ອໍ ພໍແລ້ວກໍໝູ່ວ່າຊິຂາຍ ຕຽມຫວ່ານເຂົ້ານະ ຂາຍໄດ້ເທົ່າໃດກໍ ຂາຍໄດ້ລ້ານຫ້າພຸ້ນ. ທຳມະດາແຫຼະ ຊ່ຳລະໝູ່ເນາະ. ຍ້ອນຄວາມຍາກຈົນ ເຂົ້າໃຄແນ່ແຕ່ໄດ້ມື້ນັ້ນເນາະ ກຸ້ມຈັກມື້ນະ ປະມານ ເປັນເດືອນພຸ້ນແຫຼະນະ ເປັນເດືອນ ກິນເທົ່າໃດ ຜູ້ເຖົ້າແລ້ວກໍເຈົ້າກັບລູກເນາະ. ແມ່ນ ເປັນເດືອນ ເດືອນປາຍໆ. ແລ້ວທາງນ້ອງເທບເພິ່ນເດ້ ເອື້ອຍເພິ່ນອັນ ທຳງານຮອດແລ້ວບໍ່ເດືອນ? ຍັງ ເພິ່ນວ່າຫາກບໍ່ໄດ້ເດືອນນີ້ ເພິ່ນວ່າເພິ່ນຢາກໄດ້ໂທລະສັບ ເພິ່ນຊິຊື້ໂທລະສັບ. ກໍແມ່ນແລ້ວ ຜູ້ບ່າວຂ້ອຍເນາະ. ແມ່ນ ເພິ່ນກໍເລີ່ມເປັນຜູ້ບ່າວ ເພິ່ນວ່າວັນທີ 20 ນີ້ແຫຼະເງິນເພິ່ນອອກນະ ແລ້ວບໍ່ໄດ້ເດີແມ່ເດີ ເດືອນນີ້ນະ ເຮົາຂໍກ່ອນ ເພິ່ນວ່າເຮົາຢາກໄດ້ໂທລະສັບ. ບັດນີ້ແມ່ກໍເລີຍວ່າ ຕາມໃຈມັນວ່າ ມັນຜູ້ຫາເງິນມັນກໍຢາກໄດ້ຫັ້ນນະ ເຮົາຂໍກ່ອນເດືອນນີ້ນະວ່າ ເດືອນດຽວວ່າ. ເຈົ້າເວົ້າກັນທາງໃດນະ ເຈົ້າມີໂທລະສັບບໍ່? ມີ ເຮົາກໍເຄື່ອງໜຶ່ງ ລູກເຮົາເຄື່ອງໜຶ່ງ ເພິ່ນວ່າຕຽງເພິ່ນຊື້ໃຫ້ເດ້. ໂອ້ ລາວຢາກໄດ້ໃໝ່ບາດນີ້ ນ້ອງເທບລະເອົາໂທລະສັບເພື່ອນຮ່ວມງານໂທມາ ໂທລະສັບເພິ່ນນັ້ນລະ ບ່າວຕຽງເພິ່ນຊື້ໃຫ້ ບ່າວລີນະ ບ່າວລີ ເພິ່ນຊິຊື້ໃໝ່ຊະ ເພິ່ນຢາກໄດ້ໄອໂຟນ ຢາກໄດ້ໃໝ່ອີກ. ໂອ້ ແມ່ວ່າ ໂອ້ຍ ລູກເອີຍ ວ່າພໍໄດ້ໃຊ້ກໍໃຊ້ໄປ ໄອໂຟນມັນເທົ່າໃດລະ? ຈັກ ເພິ່ນວ່າ ແພງໃດ ໄອໂຟນມືສອງກໍ 4,000 ເພິ່ນເວົ້າວ່າ 3 ລ້ານປາຍ ເພິ່ນວ່າ ລ້ານບາດ. ແມ່ເວົ້າແນວໃດກໍບໍ່ຟັງ ແມ່ເວົ້າລະ ແມ່ວ່າເພິ່ນກໍຫາກໍຊື້ໃຫ້ໃໝ່ໆ ລູກເອີຍ ພໍໃຊ້ກໍໃຊ້ໄປ ເຮັດໄດ້ຢາກໄດ້ໃໝ່. ຄວາມຄິດຂອງເດັກນ້ອຍໄວລຸ້ນເພິ່ນເນາະ ເພິ່ນກໍເລີ່ມເປັນຜູ້ບ່າວ ບາງທີກໍຄິດຢາກອາຍຜູ້ສາວກໍມີ ຢ່າເພິ່ນອາໄສຫັນໃຈນຳຜູ້ນັ້ນລະ ຖ້າເຈົ້າກໍເນາະ. ແມ່ນ ຄັນວ່າຊິເປັນຄອງເປັນຫວັງກໍໄດ້ ຄັນໄປຫາກຄອງຫາກຫວັງເນາະ ລູກຫັ້ນນະ. ນັ້ນກໍໄດ້ຄອງເພິ່ງພາອາໄສແລ້ວ ລູກເຕົ້າເນາະ. ແຕ່ວ່າຄອງຫຼາຍກໍບໍ່ແນ່ນະ ມັນກໍຍັງນ້ອຍຫັ້ນນະ ກໍບໍ່ຢາກຄອງປານໃດຫັ້ນນະ. 10 ປາຍປີໜຶ່ງເລີຍເນາະ. ແມ່ນ. ໂອ້ ໂຕ ໂອ້ຍ ອາຍຸ 13 14 ປີນີ້ ໂອ້ຍ ນັ່ງບໍ່ເຫັນບໍ່ອາຍນະ ນັ່ງແດ່. ຢ່າດື້ ຢ່າດື້ລູກ ຢ່າດື້ ຢ່າດື້. ນັ່ງແມ່ ດື້ຫຼາຍ. ດື້ ໝໍໄຜ່ ໝໍໄຜ່ເພິ່ນ ຢ່າດື້ເດີກີ້ເດີ ອ້າຍບໍ່ຊື້ຂະໜົມມາໄດ້ມື້ໜ້າ. ຢາກເຮັດຫ້ອງນ້ຳກໍເຮັດບໍ່ໄດ້ເນາະ ດິນໃສ່ເຈົ້າເນາະ. ຍອມແຮງ ຂ້ອຍໄປເບິ່ງຮອມວ່າຕະຫຼົມເນາະ. ແຕ່ກີ້ຍັງເຕັກຢູ່ດິນເກົ່າເນາະແມ່ ຄັນເຂົາຂາຍແລ້ວກໍ ສົມມຸດວ່າຂ້ອຍ ຍົກເຮືອນມາ ເຮືອນນ້ອຍໂພດ. ຄັນສົມມຸດໄດ້ດິນໃໝ່ນີ້ ເຈົ້າຊິຂາຍເພື່ອໄປປຸກເຮືອນນີ້ ຂາຍບໍ່? ສົມມຸດວ່າມີໂຄງການຊິມີດິນບ່ອນໃໝ່ແບບນີ້ນະ ສົມມຸດຜູ້ໃຫຍ່ວ່າຊິຊື້ດິນໃຫ້ບ່ອນໃໝ່ ແລ້ວຊິຂາຍໄປປຸກເຮືອນບໍ່? ມັນຊິໃຊ້ເວລາເດ້ ແບບນັ້ນກໍຊິຂາຍໄດ້. ອໍ ຢ້ານມັນຂາຍບໍ່ໄດ້ ຢ້ານມັນເຫິງເນາະ. ແມ່ນ. ໂອ້ ຄັນວ່າໄດ້ໃໝ່ເຮົາກໍຢາກໄດ້ຢູ່ ມັນນະ ມັນບໍ່ມີທາງ ເຂົາເຈົ້າເວົ້າແລ້ວ. ເອົ້າ ທາງກັນລົດເຮົາບໍ່ລົ້ມຊ້ຳ. ທາງເຂົ້າບໍ່ມີ ເຮືອນເຈົ້າ ມັນບໍ່ມີທາງ. ມັນຢູ່ໃນໝູ່ ແປວ່າຄັນໄດ້ໃໝ່ແບບນີ້ ເຮົາກະຂາຍໃຫ້ຜູ້ໃໝ່ ແລ້ວເອົາເງິນນະໄປປຸກເຮືອນໃຊ້ດິນໂຕນັ້ນນະ ເຮັດໄດ້ແບບນັ້ນເນາະ. ໃນໃຈເຮົາກໍຢາກໄດ້ໃໝ່ແຫຼະ ບໍ່ມີທາງ ເຮັດໄຮ່ເຮັດນາແລ້ວກໍໄປບໍ່ໄດ້ແຫຼະ ໄປໄດ້ແຕ່ເອົາເຈາະອັນນັ້ນແຫຼະ ຄືເຈົ້າເຫັນນັ້ນແຫຼະ. ເອີ ເຈົ້າໜ້າເຂົາກໍດຳນາ ໄຖຫຸດແລ້ວກໍໄປບໍ່ໄດ້ແຫຼະ. ໄຖ ຖ່າຍຮູບແລ້ວກໍໄດ້. ຂ້ອຍເອົາຄລິບລົງເພຈເຈົ້າ ເວົ້າຂ້ອຍເພິ່ນ ຂ້ອຍເຫັນທ່ຽວ ຂ້ອຍມາເຮັດເຮືອນຢູ່ດົງແງວນະ ເພິ່ນ ຄົນຖາມ ອ້າວ ໄປເຮັດເຮືອນໃຜ ເຮັດເຮືອນແມ່ຕູ້ສີພູນບໍ່ ເພິ່ນວ່າ ໂອ້ຍ ບໍ່ແມ່ນວ່າ ແມ່ຕູ້ສີພູນ ເຂົາວ່າເຈົ້ານະ ຜູ້ນີ້ສີພູນເນາະ. ແມ່ເດ້ ສີພູນ ສີພູນນະ. ຜູ້ນີ້ແຫຼະ ນີ້ຮວນ ຮວນ ໂອ້ ຄືຊື່ຄືກັນເດ້ ຊື່ສີຄືກັນ ສີຮວນ ສີພູນ ພໍ່ຕູ້ອັນສົມແອບເຂົາເອີ້ນເນາະ. ແມ່ນບໍ່? ແອບ ສົມເອິບ ຄົນດົງໝາກງິ້ວເອີ້ນນະ ພໍ່ໃຫຍ່. ອໍ ຢ່າດື້ເດີກີ້ເດີ ຢ່າດື້ເດີ ເກັບໄວ້ໃຫ້ແມ່ຕູ້ກິນພ້ອມເດີ ຂະໜົມເປັນແພັກບັກໃຫຍ່ເນາະ. ຮະ ເອົ້າ ບ່າວໄທກໍຈັກໜ້ອຍກໍເມືອດຳນຳຍ່າ ຍ່າດຳ. ຈັກມື້ເອື້ອຍຊິໄດ້ໄຟໂຊລາເຊວມານະ ເຈົ້າສັ່ງນະ? ຈັກ ຄົງວ່າອີກສອງສາມມື້. ສັ່ງໄດ້ຈັກມື້ແລ້ວ ແຕ່ຂ້າສັ່ງ? ສັ່ງວານນີ້ ສັ່ງເມື່ອວານ. ຄັນຂ້ອຍເຂົ້າມາກ່ອນນະນີ້ ຂ້ອຍກໍໄດ້ຊື້ເຂົ້າມາແລ້ວ. ຄັນເປັນພັນກໍເສຍດາຍເງິນແດ່ ເງິນບໍ່ຫຼາຍ. ເປັນພັນ ສີ່ຫ້າແສນຂຶ້ນໄປແລ້ວຕິ. ແມ່ນ ນ້ອຍຂ້ອຍຢ້ານແຕ່ມັນບໍ່ຮຸ່ງຫັ້ນແຫຼະເນາະ ຄຳວ່າດ້ານແສນສອງແສນເນາະ. ຖ້າເບິ່ງ ອີນ້ອຍບີບນ້ຳມັນກິນແຄ້ນຂະໜົມເດ້ອີນ້ອຍ. ອັນນ້ຳມັນມາເຖົ້າກິນແດ່. ມັນຄົງໄດ້ກິນແລ້ວມັນແຄ້ນ. ແມ່ຕູ້ເພິ່ນກິນແລ້ວເຂົ້ານະ? ກິນແລ້ວ. ໂອ້ ເລີຍທາງນີ້ກໍດຽວແບ່ງເມືອໃສ່ຕູ້ເຢັນໄວ້ພ້ອມ ຂ້າເປັດຕົວໜຶ່ງ. ຄ່ຳມືດແລ້ວເດ້ນີ້ເນາະ ຂ້ອຍກໍຊິເລີ່ມບໍ່ຈັກທາງເມືອນັ້ນ ເບິ່ງນາທີເວລາກັນ. ຄ່ຳ ຢ້ານຄ່ຳເຈົ້າກໍຊິເມືອຫາລູກເນາະ ຂ້ອຍກໍຄ່ຳທາງ ໄປຫາກໍມາແຕ່ເຮັດເຮືອນຢູ່ດົງໝາກງຽວ ກໍເລີຍມາຫາເຈົ້າຢູ່ໃນເຮືອນຫັ້ນ ບໍ່ເຫັນ ກໍເລີຍຕາມອອກມານະ. ມາຕອນນ້ຳນະລູກ. ເອົາ ມີແຕ່ວ່າຟັງເບິ່ງເດີເອື້ອຍເດີ ເລື່ອງອັນຖຽງນາເຈົ້າຊິໄດ້ແປ້ນປູບໍ່ ຫຼືວ່າຈັ່ງໃດ ແລ້ວແຕ່ຜູ້ຫຼັກຜູ້ໃຫຍ່ຜູ້ເພິ່ນເບິ່ງ. ອັນນີ້ກໍໄດ້ ນັ່ງລົງ ຢ່າດື້ຫຼາຍ. ຄັນຝົນຕົກມາບໍ່ກ້າຢູ່ ອັນນີ້ຢ້ານມັນລົ້ມເນາະ. ເພິ່ນບັດຢ້ານຢູ່ແລ້ວ ລົມຜູ້ເຖົ້າເນາະ. ແມ່ນໆ ເບິ່ງຂ້ອຍຣີວິວເບິ່ງມຸມກວ້າງກ່ອນ. ຄັນລົມແຮງມັນກໍໄປເລີຍລູກເອີຍ ຕູບນີ້ມັນກໍບໍ່ຍັງລະ. ຣີວິວເບິ່ງມຸມກວ້າງກ່ອນພີ່ນ້ອງ ມັນມືດ ເບິ່ງແສງກ່ອນ. ອ້າວ ບາດນີ້ ນີ້ເດ້ ຣີວິວມຸມກວ້າງ ມັນຈະຫັກທັບຫົວແມ່ແລ້ວ. ມັນມືດພີ່ນ້ອງເອີຍ ບໍ່ແມ່ນຫຍັງດອກ. ໂອ້ ໂອ້ຍ ຄ່ຳລະບາດ ຖຽງ. ເອົາ ໂອເຄເດີເອື້ອຍເດີ ມື້ໜ້າຈັ່ງຊິເຂົ້າມາຢ້ຽມຢາມໃໝ່ເດີ. ມີແຕ່ວ່າແນະນຳລາວແຫຼະ ໂຄມນະ ພໍ່ຕູ້ສົມແອບນະ ສົມເອິກເນາະ. ເອົາໂຄມມາໃຫ້ລາວດູກີ້ນ້ອຍ ໃຫ້ລາວໄຕ້ລອງເບິ່ງນະ ໃຫ້ລາວໃສ່ຫົວລອງເບິ່ງນະ. ສອງຫົວ ເອົາຜູ້ລະຫົວເລີຍກັບແມ່ຕູ້ຫະ. ຄົນລະຫົວ. ແມ່ນ. ສະບາຍດີ. ເງິນທາງຜູ້ໃຫຍ່ເພິ່ນພຸ້ນແລ້ວ ນີ້ກໍໄດ້ ເພິ່ນໃຫ້ບ່າວບອດຊື້ມາ ແມ່ກົງວາລີກັບເອື້ອຍຈູລີເພິ່ນ ຜູ້ໃຫຍ່ຜູ້ທີ່ເຮັດເຮືອນນ້ອງແຕຫັ້ນແຫຼະ. ລອງໄຕ້ເບິ່ງດູພໍ່ຕູ້ ລາວບໍ່ໄດ້ຍິນ ໄຕ້ເບິ່ງແດ່. ໄຕ້ໂຄເບິ່ງແດ່. ໄຕ້ເບິ່ງແດ່ ລອງເບິ່ງດູ ບີບ ບີບ. ທາງນັ້ນລອງແລ້ວ ຍ່າງມາໃສ່ຂ້ອຍດູ ຍ່າງໃສ່ກ້ອງຂ້ອຍນີ້. ໂອ້ ຮຸ່ງລະ. ເອົາ ຄືຊິບໍ່ໄດ້ໄຕ້ຕະກຽງດອກບາດນີ້ເນາະ ໄຕ້ໂຄມເອົາເດີ. ໄຕ້ຕະກຽງກໍລົມມາພັດມັນກໍມອດລະ. ແມ່ນໆ ເຈົ້າຕ້ອງໄຕ້ໂຄມເອົາບາດນະ ໄດ້ໂຄມລະ. ເອົາ ດີໃຈນຳເດີບາດນະ ຈັ່ງໃດກໍໄດ້ ໄປ ເຈົ້າກໍໄດ້ ໄປ ເມືອ ຂ້ອຍກໍຊິເມືອ ມີແຕ່ວ່າປະໃຫ້ພໍ່ຕູ້ກັບແມ່ຕູ້ເພິ່ນຢູ່ສອງຄົນ ເອົາໂຄມໃຫ້ຜູ້ລະຫົວລະ. ໂອ້ ອາຫານເພິ່ນໄດ້ອາຫານແຊບ ມື້ນີ້ຂ້າເປັດກິນເພິ່ນວ່າ. ລົດບໍ່ມີຕາ. ໂອ້ ລົດມີຕາ ເຈົ້າຊິເອົາເມືອເຍືອງທາງກ່ອນ. ໄປໆ ຊະໄປ ຂ້ອຍລະລືມຄາວລົມຈົນຄ່ຳ. ຊິໄດ້ຂະໜົມນະ ເອົາເມືອກິນບໍ່ ເອົາເມືອບໍ່? ເຈົ້າບໍ່ໄວ້ກິນນຳ ແບ່ງກັນ. ພໍ່ໃຫຍ່ ກິນກັບເຂົ້າກໍໄດ້ເດ້ນີ້ນະ ຂະໜົມເອວເຊ ຂະໜົມຫອມ. ອ້າວ ພີ່ນ້ອງເອີຍ ບາດນີ້ລືມຄາວລົມກັນຈົນມືດ ລືມວ່າລົດເພິ່ນບໍ່ມີຕາ ພີ່ນ້ອງ ເພິ່ນກຳລັງຊິເມືອ ເຮົາເຂົ້າມາຮອດທີ່ນີ້ ກໍເລີຍວ່າຖ່າຍຄລິບກ່ອນວ່າ ໃຫ້ໄດ້ຖຽງນາກໍໄດ້ ເພິ່ນອຸກໃຈປີນີ້ ຈັ້ນຈໍ້ເຂົ້າມາໜ້າຝົນແລ້ວ ຊິບໍ່ໄດ້ແປ້ນລະເພິ່ນວ່າເນາະ. ຄັນສົມມຸດວ່າມີຜູ້ຫຼັກຜູ້ໃຫຍ່ເພິ່ນຊື້ແປ້ນ ແລ້ວກະຊື້ຜ້າກະຈາດມາແອ້ມໃຫ້ເພິ່ນນີ້ ກະຊິໄດ້ຈ້າງຊ່າງວຽງມາເຮັດຄືເກົ່າຫັ້ນແຫຼ້ວພີ່ນ້ອງເອີຍ. ເພິ່ນເອົາຜ້າບັດອ້ອມກ່ອນ ແຕ່ຂຶ້ນຢູ່ບໍ່ໄດ້ ຍ້ອນວ່າມັນບໍ່ມີ. ແຕ່ວ່າຫຼັງຄາທາງບ່າວຕຽງເພິ່ນມຸງໃຫ້ແລ້ວເນາະ ຕັ້ງຂຶ້ນໄວ້ແລ້ວ ກໍຍັງຢູ່ຊ່ຳນີ້ເນາະເອື້ອຍ. ໄປເດີນ້ອງໄຜ່ເອີຍ ເມືອເດີ ອ້າຍຊິກັບແລ້ວເດີ ອ້າຍຄ່ຳແຮງ. ເອົາ ພີ່ນ້ອງເອີຍ ຄລິບນີ້ກໍເນາະ ຜິດພາດປະການໃດກໍຂໍໂທດຂໍອະໄພທາງພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບພໍ້ກັນໃນ EP ຕໍ່ໄປວ່າ ຄອບຄົວນີ້ຊິໄດ້ຫຍັງແດ່ພີ່ນ້ອງ ອາດຊິໄດ້ຮັບການຊ່ວຍເຫຼືອບໍ່ ຫຼືວ່າຈັ່ງໃດ. ຜົວເພິ່ນກະພິການພີ່ນ້ອງເອີຍ ເມືອຢູ່ບ້ານແມ່ເພິ່ນແລ້ວ ເພິ່ນຢູ່ກັບພໍ່ແມ່ ກະເຖົ້າຄືທີ່ເຫັນແຫຼະຫັ້ນເດ້ ເພິ່ນກະໄດ້ ມັນໄດ້ຊູມາຫັ້ນເດ້ ເພິ່ນຢູ່ສອງເຖົ້າ ບໍ່ມີແສງໂຊລາເຊວ ເພິ່ນຂາຍໝູ ຊື້ແສງໂຊລາເຊວ ໝູທີ່ເຫັນມື້ນັ້ນນະ ເພິ່ນຂາຍແລ້ວພີ່ນ້ອງເອີຍ ຍ້ອນຄວາມບໍ່ມີ ບໍ່ແມ່ນຫຍັງດອກເນາະ. ເອົາ ໂອເຄ ບາດນີ້ກັບກ່ອນພີ່ນ້ອງ ມືດແຮງແລ້ວ. ໂອ້.